ມານັກທຸລະກິດ ເຊີນມານັກການທູດທຸກປະເທດມາ ເຊີນມາ ເຊີນທູດໄທທູດລາວມາ ເຊີນຄະນະລັດຖະບານມາຈຳນວນໜຶ່ງ ແລະກໍນັກທຸລະກິດ ນັ້ນ ຈັ່ງສົມກຽດ. ຫຼັງຈາກນັ້ນແລ້ວກໍຊິພາໄປທ່ຽວຊົມຫຼວງພະບາງ ພາໄປທ່ຽວຊົມວັງ ຫຼັງຈາກນັ້ນແລ້ວຈະພາໄປທ່ຽວຊົມ ບ່ອນໃດສຳມະນາ ບ່ອນໃດພະເຈົ້າຊີວິດເສຍ. ກ້າບໍ່ແລະ? ມຶງກ້າບໍ່ອີປານີ? ມຶງກ້າບໍ່ອີຄວາຍຕູ້? ມຶງກ້າບໍ່ເປີດເຜີຍຄວາມຈິງຫັ້ນນະ? ເອົາຄວາມຈິງ ມຶງກ້າບໍ່? ນະລົງວ່າຈັ່ງໃດ? ລະບົບມັນບໍ່ມີລາຍ ມັນບໍ່ມີລາຊະສຳນັກ ທຳໜ້າທີ່ຮັບຮອງ ມີລະບຽບ ຈາຮີດລາວໝົດສະພາບ ໄປບໍ່ເປັນເລີຍແມ່ນບໍ່ລະ? ໝົດເລີຍ. ເພິ່ນກໍຄິດວ່າແຫ່ແຫນແຜ່ນກັ້ງ ລົງຍົນມາຕົບກອງປຶ້ມປຶ້ມ ຮິວ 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 ຕົບກອງເຮວໆນະ. ອັນນັ້ນບໍ່ແມ່ນເດີພີ່ນ້ອງເດີ ບໍ່ແມ່ນເດ້. ລົບກວນພະໄທຂອງພະອົງຊ້ຳ ຕີກອງເຮວໆນັ້ນນະ. ນີ້ແຫຼະພີ່ນ້ອງ ເຫັນແລ້ວບໍ່? ເຫັນແລ້ວບໍ່ ໂປຣໂຕຄອລຂອງມັນ? ແລ້ວພາພະອົງໄປເດີນລັດແຖວທະຫານນັ້ນນະ. ພະອົງບໍ່ມັກດອກ ເພາະວ່າພະອົງເປັນສະພາກາແດງ ພະອົງບໍ່ແມ່ນນາຍົກ ພະອົງບໍ່ແມ່ນປະທານປະເທດ. ເຈົ້າຍິງອາໂກະບໍ່ແມ່ນປະທານປະເທດ ຈະໄປເດີນກວດແຖວທະຫານບໍ່ໄດ້. ຖ້າຊິເຊີນມາກໍຢ້ານເຂົາເຫັນຮ້ານໂຕເອງ ວ່າເອົາເງິນເອົາດິນມາແຕ່ໃສມາເຮັດ ສ້າງແນວໃດ ເອົາກໍ ນັ້ນແຫຼະ ຄືມາລ່ຳມາລວຍແທ້ ນາງປານີນັ້ນນະ. ເປີດເຜີຍຄັກບໍ່ມື້ນີ້ນະ ລ່ອນຈ້ອນບໍ່ພວກເຈົ້າ? ບັກຜາດກໍບໍ່ມີຫຍັງ ຕອນຮຽນໜັງສືຢູ່ກໍບໍ່ມີຫຍັງ ບັກຜາດບໍ່ມີຫຍັງ ດຽວນີ້ເປັນມະຫາເສດຖີຜາດ ເພາະອີຄວາຍຕູ້ໃຊ້ອຳນາດ ພາລ່ຳພາລວຍ. ອີປານີຄວາຍຕູ້ເຮັດການຢູ່ທະນາຄານ ຂຽນຫຼັງຊອງກໍຍັງບໍ່ເປັນ ເຮັດບັນຊີກໍຍັງບໍ່ເປັນ ອີຄວາຍຕູ້ ອີຄວາຍຕູ້ເຮັດບັນຊີຍັງບໍ່ເປັນ. ມັນບໍ່ມີງົບປະມານຮັບຕ້ອນວ່າຊັ້ນ ທ່ານໂທນີວ່າ ໃຜກໍບໍ່ຢາກຈົກເງິນໃນຖົງໂຕເອງ. ຖ້າຂ້າພະເຈົ້າເປັນນາຍົກ ຫຼືຂ້າພະເຈົ້າເປັນໃຜກໍແລ້ວແຕ່ໃນວຽງຈັນນັ້ນນະ ຫຼືຂ້າພະເຈົ້າເປັນເຈົ້າຂອງຮ້ານອາຫານ ຂ້າພະເຈົ້າຈະອອຟເຟີໃນຄືນນັ້ນ ຂ້າພະເຈົ້າຈະໃຫ້ກິນຟຣີ ໃຫ້ກິນຟຣີ. ແລະຈະເຊີນມາເບິດຜູ້ສຳຄັນ ໃຫ້ມາສຳຜັດ ໃຫ້ມາເປີດອົກເປີດໃຈວ່າເຈົ້າຍິງຍີ່ປຸ່ນກັບເຈົ້າຍິງລາວເປັນຈັ່ງໃດ. ເຈົ້າຍິງລາວນີ້ຕົກຕໍ່ເຊາະ ປົດຖານັນດອນ ລົງມາເປັນສາມັນຊົນທຳມະດາ. ເຈົ້າຊາຍລາວຖືກເອົາໄປຂ້າ ກະທົບໄໝລະ? ກະທົບໄໝ? ແໜ ຄັນແມ່ນເຈົ້າສຸລິວົງສະຫວ່າງກັບເຈົ້າທານາສະຫວ່າງຫັ້ນນະ ສົມກັນເປະ ຍ່າງນຳກັນ. ບໍ່ເຂີນກັນເດ້ ບໍ່ເຂີນຈັກດີ້ ສົມກັນເປະເລີຍແຫຼະ. ບໍ່ເປັນຫຍັງ ບໍ່ໄດ້ຍ່າງຕອນນີ້ກໍຕອນໜ້າ ບໍ່ໄດ້ຍ່າງຕອນນີ້ກໍຕອນໜ້າ. ຈັກໜ່ອຍເຈົ້າສຸລິວົງກໍໄປຍີ່ປຸ່ນ ຈັກໜ່ອຍເຈົ້າສຸລິວົງກໍເດີນສາຍໄປຍີ່ປຸ່ນ ໄປນັ້ນໄປນີ້ ກໍຈະໄດ້ເຈີແນ່ນອນ. ສະບາຍດີ ຊີພີ ບໍ່ມີບັນຫາເດີ ລູກຫຼານຈາກຍີ່ປຸ່ນເດີ ບໍ່ມີບັນຫາ. ດຽວນີ້ເອົາຍີ່ປຸ່ນມານັ້ນ ເພາະວ່າຄວາມຫວັງສຸດທ້າຍ ຊິໄດ້ຢືມເງິນຍີ່ປຸ່ນ ຊິໄດ້ຢືມເງິນເອດີບີແບັງ ຊິໃຫ້ຍີ່ປຸ່ນມາພັດທະນາຖະໜົນໃຫ້ ແຕ່ຍັງບໍ່ງ່າຍ ຍັງບໍ່ງ່າຍ ເພາະເຈົ້າໄປເອົາຈີນມາ ເຈົ້າຈີນເຕັມປະເທດ. ຖາມວ່າເຈົ້າຍິງອາໂກະສະດວກໄໝ? ເຈົ້າຍິງອາໂກະສະດວກບໍ່? ມາລາວນີ້ນະ ເຕັມໄປດ້ວຍຄໍເຊັນເຕີ ເຕັມໄປດ້ວຍສະແກມເມີ ເຕັມໄປດ້ວຍອິດທິພົນຈີນຜະເດັດການຢູ່ໃນນັ້ນ. ແລ້ວປະເທດຈີນຂົ່ມຂູ່ປະເທດຍີ່ປຸ່ນຢູ່ທຸກວັນນີ້. ມຶງຊິຫຼິ້ນຫຍັງກັນແທ້ບັກລາວ? ມຶງຊິເອົາຫຍັງກັນແທ້? ບັກລາວແດງ ມຶງຊິເອົາຫຍັງກັນແທ້? ນີ້ພີ່ນ້ອງ ມື້ໜຶ່ງໄປລາກຈີນເຂົ້າມາຄອບຄອງປະເທດລາວ, ອີກມື້ໜຶ່ງຂໍເງິນແດ່ ຊ່ວຍເຫຼືອແດ່ ຂໍການຊ່ວຍເຫຼືອແດ່ 50 ປີມາແລ້ວ. ໂອ້ຍ ບໍ່ຈັກຊິເວົ້າດອກ ຂ້າພະເຈົ້ານີ້ ເຫັນແລ້ວພວກນີ້ນະ ເບື່ອໜ່າຍ ໜ້າຂີ້ດຽດ ໜ້າສະອານ. ເຫັນບໍ່ພີ່ນ້ອງ? ຂ້າພະເຈົ້າເອົາໜ້າປົກລົງ. ອົງມະກຸດລາຊະກຸມານໄປຢ້ຽມຢາມພໍ່ຂອງອາໂກະ ແມ່ຂອງອາໂກະ ເຫັນແລ້ວບໍ່? ເບິດແລ້ວ ເບິດແລ້ວພີ່ນ້ອງ. ຢາກເຮັດຍິ່ງໃຫຍ່ ແຕ່ມັນບໍ່ຍິ່ງໃຫຍ່ໃດ໋ ກັບກາຍເປັນຫຍໍ້ໂຕເອງລົງຊ້ຳ. ເປັນລາວເປັນຫຍັງກໍໄດ້ດອກ ຢູ່ເບື້ອງນັ້ນ ຢູ່ຝັ່ງອີສານກໍເປັນລາວຫັ້ນແຫຼະ ເປັນພີ່ນ້ອງລາວນຳກັນນັ້ນແຫຼະເນາະ. ບໍ່ເປັນຫຍັງເດ້ ເສເພ ເປັນລາວນຳກັນຫັ້ນແຫຼະ ເວົ້າພາສາລາວແລ້ວລຸງວ່າລາວໂລດແຫຼະ. ຊິຢູ່ປະເທດໃດກໍຢ່າ ມັນຢູ່ອາເມລິກາ ຢູ່ການາດາ ຢູ່ໃສ ຄັນເວົ້າກິນກັບອັນນອນແລ້ວມັນແມ່ນລາວໂລດແຫຼະ. ຊິວ່າອີສານກໍໄດ້ໄປ ລາງຄົນກໍວ່າຂ້ອຍເປັນອີສານວ່າຊັ້ນ ແຕ່ມັນບໍ່ມີປະເທດອີສານ ມີແຕ່ປະເທດໄທ. ມັນຢູ່ບ່ອນຫັ້ນ ເຮົາບອກວ່າເຮົາເປັນລາວ ຢູ່ຝັ່ງອີສານແລ້ວກໍແລ້ວກັນເນາະ. ເສເພ ບໍ່ຕ້ອງນ້ອຍໃຈດອກ ເປັນຫຍັງກໍໄດ້ເດີ. ສະບາຍດີຍາລຸງໂພ. ດັ່ງນັ້ນພວກນີ້ນະ ມັນຕີໂຕເອງ ມັນທຳລາຍໂຕເອງ. ລາວອີສານນັ້ນແຫຼະ ມັນວ່າຊິເຮັດຍິ່ງໃຫຍ່ ແຕ່ທີ່ຈິງແລ້ວ ລຸງສັບມັນລົງເປັນຊິ້ນ ເປັນຊິ້ນ ເປັນສ່ຽງ ສັບມັນລົງພີ່ນ້ອງ. ຂ້າພະເຈົ້າເອົາຂວານມາສັບ ສັບ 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 ອີປານີຄວາຍຕູ້ນີ້ນະ ໃຫ້ມັນເປັນສ່ຽງເລີຍນະ. ສັບມັນປັນຟາກລາບພຸ້ນ ປາບ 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 ຟາກລາບເລີຍນະ ໂຄດລາບເລີຍນະ ອີປານີນີ້ນະ. ມັນຢູ່ບ່ອນນີ້ແຫຼະ. ເອົ້າ ເບິດຊະນຳອີປານີນີ້ ອີຄວາຍຕູ້ນີ້ນະ ບໍ່ຈັກຊິເວົ້າດອກ. ຄົນລາວເຂົາວ່າບໍ່ຈັກຊິເວົ້າ. ນິຊາຕາວ່າຈັ່ງໃດ? ສະບາຍດີລຸງ ຕ້ອນຮັບ ຂັບສູ່ ຕ້ອນຮັບ ຂັບນາສະດຸ້ງ ຂັບທຸ່ມຫຼວງພະບາງ ລຸງ ມ່ວນໃດ໋ລຸງ. ແມ່ນ ອັນນັ້ນແມ່ນ ຂັບທຸ່ມຫຼວງພະບາງກໍມ່ວນແຫຼະເນາະ. ຫອຍລອຍ ຫອຍໄຕ ຄັນແທ້ນາເອີຍ ຫັ້ນເດ. ກໍເອົາໄປຕິລະ ເອົາໄປຫຼວງພະບາງພຸ້ນຕິ ເຈົ້າຍິງໄອກຸຫັ້ນນະ. ຍີ່ປຸ່ນກະສ້າງໂຮງຮຽນໃຫ້ ຍ້ອນພໍ່ຫຼໍ່ໄຫຼ. ເອົາ ແນວຂອງແທ້ກັບຂອງປອມ ຕໍ່ໃຫ້ງາມເທົ່າໃດກະບໍ່ຄືດອກອ້າຍ. ແມ່ນ. ສົມຄິດວ່າຈັ່ງໃດ? ສື່ໄທ ຂ່າວທີ່ເຈົ້າຍິງໄອໂກະມາເຢືອນ ສປປ ລາວ ລາວນັ້ນເປັນກຸນແຈດອກສຳຄັນກ່ຽວກັບການລົ້ມສະຫຼາຍຂອງລາຊະອານາຈັກລາວ ແລະ ລາຊະວົງລາວ. ແມ່ນ. ແຕ່ຢ່າລືມເດ້ ຍີ່ປຸ່ນນັ້ນກຳລັງຈະກ້າວຂຶ້ນມາຄຽງບ່າຄຽງໄຫຼ່ກັບສະຫະລັດອາເມລິກາໃນເອເຊຍ. ແນວບໍ່ຮູ້ຈັກຊິເວົ້າເນາະ ແມ່ນບໍ່ລະ? ນັ້ນຄືລຸງເວົ້ານັ້ນແຫຼະ. ຍີ່ປຸ່ນມານັ້ນກໍຕ້ອງມີແນວແນ່ນອນ. ຖ້າເກີດສົງຄາມໃນ ໂລກຄັ້ງທີສາມ ຍີ່ປຸ່ນຍຶດປະເທດລາວແນ່ນອນ ຍຶດ. ລຸງກໍຊິໄປຫາຍີ່ປຸ່ນພຸ້ນແຫຼະ. ຜູ້ໃດຢູ່ຍີ່ປຸ່ນ ແປງທາງໃຫ້ລຸງໄປແດ່ເດີ, ລຸງຊິໄປຫາຍີ່ປຸ່ນ, ຊິໄປເຂົ້າທະຫານນຳຍີ່ປຸ່ນ, ຊິໄປຂໍກອງທະຫານນຳຍີ່ປຸ່ນເດີ. ຜູ້ໃດຢູ່ຍີ່ປຸ່ນເດີ ແປງທາງໃຫ້ລຸງແດ່ເດີ. ລູກຫຼານຂອງລຸງຢູ່ຍີ່ປຸ່ນຫັ້ນນະ ແປງທາງລຸງແດ່ ເຂົ້າຫາຍີ່ປຸ່ນ. ລຸງຊິເປັນທະຫານນຳຍີ່ປຸ່ນ, ລົບຊ່ອຍຍີ່ປຸ່ນ ປົດປ່ອຍປະເທດລາວ. ຮ່ວມມືກັບອາເມລິກາ. ເປັນແນວໃດຕາຕະລາ? ດຽວນີ້ມາເຂົ້າປະເດັນເຮົາຊະບາດນີ້. ມັນຍັງຕົກຄ້າງຢູ່ ອັນອີປານີຄວາຍຕູ້ກັບອັນເຈົ້າຍິງໄອໂກະຫັ້ນນະ. ໃນຕອນນີ້ ພີ່ນ້ອງຄົນໄທກໍບໍ່ຕ້ອງນ້ອຍໃຈເດີ. ລຸງກໍເວົ້າໄປແລ້ວ ສອງສາມມື້ເວົ້າໄປແລ້ວ. ມີແຕ່ວ່າລັດຖະບານຊິໄປທາງໃດກໍໃຫ້ເຂົາເຈົ້າໄປເດີ, ແຕ່ພີ່ນ້ອງຄົນໄທນັ້ນຕ້ອງໄປນຳໂລກເສລີເດີ, ໄປນຳປະຊາທິປະໄຕເດີ ພີ່ນ້ອງຄົນໄທເດີ. ລັດຖະບານເຂົາຊິໄປທາງໃດກໍເລື່ອງຂອງເຂົາ. ເອົາ ເຮົາມາເລື່ອງຢູເຄຣນຊະມື້ນີ້ນະ. ປູຕິນໃກ້ຈະແພ້ສົງຄາມແລ້ວ, ຢູເຄຣນຕັດສິນໃຈຍິງໂລງໄຟຟ້າໂຕເອງ. ໄປເສລີນັ້ນແຫຼະ ຕັດສິນໃຈຍິງໂລງໄຟຟ້າໂຕເອງ. ນີ້ ຂໍໂທດທຳໄມ ອັນເສເພນີ້ກໍໄດ້. ດັ່ງນັ້ນພີ່ນ້ອງ ເປັນຫຍັງຈະຍິງໂລງໄຟຟ້າໂຕເອງ? ຕັ້ງແຕ່ເຮັດສົງຄາມມານີ້ 4 ປີ 3 ປີປາຍ 4 ປີນີ້ ເຊເລັນສກີອົດຢາກໃຫ້ຄົນຢູ່ໃນດອນເນັດ ລູຮານ ດອນບັສ ກັບໃຈ ກັບໃຈ ຮູ້ຈັກວ່າຣັດເຊຍທຳລາຍໂຕເອງ ລໍ້ມາເຮັດສົງຄາມຈົນຕາຍໝົດ. ຊາຍໜຸ່ມຄົນສະກັນ ຄົນສະກັນ ຊາຍໜຸ່ມຄົນສະກັນ. ເວົ້າແຮງກໍບໍ່ເປັນຫຍັງດອກ ເລື່ອງ opinion ເນາະ ເລື່ອງຄວາມຄິດເຫັນ ບໍ່ເປັນຫຍັງ. ແມ່ນແລ້ວ ອົງຍິງໃສ່ຊຸດລາວ ລາວ ຊຶ່ງໃຫ້ຜູ້ນຳລາວຕ້ອງນັບຖື. ແມ່ນມັນນັບຖືແທ້ບໍ່? ປະຊາຊົນລາວຮັກຄົນລາວ ທັງປະຊາຊົນລາວກໍນັບຖືປະຊາທິປະໄຕຂອງປະຊາຊົນ ຢ່າໄປນັບຖືເຈັກແລະແກວ ນັ້ນແຫຼະ. ກໍຊິແມ່ນຈັ່ງຊັ້ນແຫຼະ ໂອໂປ. ໃນເມື່ອວ່າເຊເລັນສກີຕັດສິນໃຈຍິງອາຕາແຄມ ຍິງຈະຫຼວດສຳຄັນໆເຂົ້າໄປໃສ່ໂຮງໄຟຟ້າໂດເນັດ ລູຮານ ໃຫ້ມັນມືດໄປເລີຍ. ໃຫ້ມັນມືດໄປເລີຍ ຈັດການໄປເລີຍ. ສະບາຍດີຕາຕະລາເດີ ຈັດການໃຫ້ມືດໄປເລີຍ. ເປັນຄັ້ງທຳອິດ ແຕ່ກ່ອນບໍ່ຍິງ ຫຼີກລ່ຽງ ບໍ່ໃຫ້ຍິງ ລູກປືນໃຫຍ່ກໍບໍ່ຢາກໃຫ້ໄປຕົກໃສ່ ເພາະຢ້ານຖືກຄົນໂຕເອງ. ຕອນນີ້ເຊເລັນສກີຕັດສິນໃຈຟາດມອດໂລງໄຟຟ້າຕອນໜ້າໜາວ. ຕອນນີ້ກຳລັງໜາວ ຈະເອົາຄວາມໜາວນີ້ເປັນສົງຄາມແລ້ວ ຈະເອົາຫິມະເປັນອາວຸດແລ້ວ. ຈະເອົາຂີ້ຕົມເອົາຫິມະເປັນອາວຸດແລ້ວ ຟາດໄປມືດເລີຍບາດນີ້. ແລ້ວປະຊາຊົນໂດເນັດ ປະຊາຊົນລູຮານ ຕ້ອງຕາຍໜາວ ຕ້ອງອຶດໜາວ. ຣັດເຊຍບໍ່ມີນ້ຳມັນ ຣັດເຊຍບໍ່ມີການຂົນສົ່ງມາທັນສະໄໝ ທັນແລ້ວດຽວນີ້ນະ ເພາະວ່າຖືກຕັດຫຼາຍແຫ່ງຫຼາຍບ່ອນ. ໂລງກັ່ນນ້ຳມັນຫ້າໂລງ ຟາດຈົນລຽບເບິດ ຊ້ຳຢູ່ຫັ້ນ ແປງຂຶ້ນມາຊ້ຳອີກ ແປງຂຶ້ນມາຊ້ຳອີກ ແປວ່າມືດແປດດ້ານ. ຢູເຄຣນຈັດການມືດແປດດ້ານ.